ມາເບິ່ງລະບົບກັນເນາະ ມື້ນີ້ເປັນແນວໃດ. ມື້ວານນີ້ເຮົາວິເຄາະ ມັນຂຶ້ນໄປຮອດເສັ້ນສີເຫຼືອງນີ້ເນາະ ເສັ້ນສຳຄັນເນາະ M5 ດຽວເຮົາມາເບິ່ງ M15 ກ່ອນ. ຖືວ່າເທຣນຂາຂຶ້ນນີ້ຄ່ອນຂ້າງແຮງເນາະ ໄດ້ລະວັງ ເພາະວ່າມັນມີໂອກາດລົງມາຫຍໍ້ກ່ອນເນາະ ໜ້າຈະຫຍໍ້. ເຮົາມາເບິ່ງຕາມລະບົບເຮົາ ມັນຊິຫຍໍ້ຮອດໃສເນາະ ມັນຈະມີຫຼາຍເສັ້ນເກີດຂຶ້ນມາ ເກີດຂຶ້ນມາໃໝ່ຫຼາຍເສັ້ນຢູ່ຈຸດນີ້ເນາະ ກັບຈຸດນີ້ ແລ້ວຈຸດນີ້ກໍສຳຄັນເນາະ ໂຕທີ່ມີເປັນສີເຫຼືອງ ແລ້ວມັນມີແສງຂຶ້ນມາເນາະ. ຖ້າເປັນສີເຫຼືອງມີແສງຂຶ້ນມາ ສະແດງວ່າມັນເປັນແນວຮັບ ມີອໍເດີທີ່ຊ້ອນກັນຫຼາຍເນາະ ມັນເປັນໂຊນທີ່ແຂງແຮງ. ອັນນີ້ຢູ່ທາມເຟຣມ M15 ເນາະ. ເຮົາມາເບິ່ງຝັ່ງບາຍເນາະ 400 ປາຍ ຝັ່ງເຊລ 200 ປາຍເນາະ. ຖືວ່າຝັ່ງບາຍຍັງຄຸມຕະຫຼາດຢູ່ໃນ M15 ເນາະ. ແລ້ວເສັ້ນ VR ເຮົາເນາະ ກໍໂຕ M15 ມັນກຳລັງປັກຂຶ້ນເນາະ. ຖ້າເສັ້ນ VR ມັນຢູ່ໂຊນສີຂຽວ ມັນມີໂອກາດເປັນເທຣນ ເປັນເທຣນເນາະ. ຖ້າເສັ້ນ VR ມັນລົງມາຢູ່ລຸ່ມສຸດເນາະ ເປັນສີນີ້ ມັນມີໂອກາດກັບໂຕເນາະ ລາຄາມັນຈະກັບໂຕ. ຕົວຢ່າງຢູ່ບ່ອນນີ້ນະ ມັນຄືກັນ. ອັນນີ້ເບິ່ງແນວໂນ້ມມັນມີໂອກາດກັບໂຕເນາະ ມັນວັດໂມເມັນຕັມ ວ່າບາງທີລາຄາຂຶ້ນ ແຕ່ວ່າວອລຸມມັນບໍ່ມາເນາະ ເງິນມັນບໍ່ເຂົ້າຕະຫຼາດ ມັນມີໂອກາດກັບໂຕ. ຍົກຕົວຢ່າງຢູ່ທ່ອນນີ້ເນາະ ຖ້າມັນເປັນໂຊນສີຂຽວ ສະແດງວ່າມັນເປັນເທຣນຕໍ່ໄດ້ເນາະ. ຖ້າເສັ້ນມັນປັກລົງໂຊນສີເທົາເນາະ ເວລາມັນຫຍໍ້ລົງ ມັນມີໂອກາດກັບໂຕໄດ້ເນາະ ໂຊນສີເທົາ. ຖ້າມັນລົງເປັນສີ ກາຍສີເທົາລົງໄປ ໂມເມັນຕັມມັນຈະກັບໂຕເນາະ ເອີ້ນວ່າຣີເວີສນະ ຣີເວີສ ເອີ້ນວ່າມັນປ່ຽນທິດທາງໄປນະ. ຕອນນີ້ເຮົາເຫັນຮີດແມັບ ຄືລາຄາປັດຈຸບັນມັນຢູ່ທີ່ 4406 ເນາະ ມັນຫຍໍ້ລົງມາ ຫຍໍ້ລົງມາ ມັນມີຫຼາຍໂຊນທີ່ເຮົາຫາຈັງຫວະບາຍໄດ້ ກໍຄືລາຄາ 4400 ບ່ອນນີ້ເນາະ ໂຊນແຂງແຮງ ກໍຄືມື້ເຊົ້າມັນເດ້ງຂຶ້ນໄປແລ້ວມັນມາແຕະ ແລ້ວມັນດຶງຂຶ້ນໄປແລ້ວເນາະ ມັນມາໃຊ້ເທື່ອໜຶ່ງແລ້ວ ຢູ່ທາມເຟຣມແທ່ງນີ້ນະ ແທ່ງນີ້ ມື້ເຊົ້າມັນມາໃຊ້ແລ້ວ. ສະນັ້ນເວລາມັນລົງອີກບາດນີ້ ມັນມີໂອກາດທະລຸໄດ້ເນາະ ເພາະວ່າມັນເຄີຍມາແຕະມາໃຊ້ງານແລ້ວ. ມັນອາດຈະລົງມາໂຊນຮີດແມັບແດງໆນີ້ເນາະ ໂຊນນີ້ກໍຄືໂຊນທີ່ມັນມີວອລຸມໜາແໜ້ນ ມີອໍເດີເຕັມຢູ່ນີ້ເນາະ ລົງມາມີໂອກາດຮອດນີ້ແລ້ວຈັ່ງເດ້ງກັບເນາະ. ໂຊນນີ້ຄືເປັນຢູ່ທີ່ລາຄາ 4330 ທີ່ 360 ເນາະ ສອງໂຊນນີ້. ແຕ່ວ່າມັນຊິລົງມາໄດ້ ມັນມີສອງດ້ານນີ້ເນາະ ສອງດ້ານນີ້ ສອງເສັ້ນນີ້. ດຽວເຮົາໄປເບິ່ງ M5 ເນາະ M5 ຕອນນີ້ມັນຕິດຢູ່ນີ້ເນາະ ເສັ້ນນີ້. ຖ້າຫຼຸດໄດ້ ມີໂອກາດລົງໄປລຸ່ມເນາະ ແລ້ວຄ່ອຍຫາຈັງຫວະບາຍຂຶ້ນໄປ ເພາະວ່າໂຊນລາຄາ 4400 ນີ້ ພີກມັນຢູ່ທີ່ S69 ເນາະ 69 69 ມັນເປັນຕົວເລກທີ່ຄ່ອນຂ້າງສູງເນາະ. ຕົວເສັ້ນນີ້ມັນແຂງແຮງ ມັນສຸງສຸດແມ່ນ 90 ເນາະ ຕ່ຳສຸດແມ່ນ 10. ສະນັ້ນ ຖ້າມັນພີກຕົວນີ້ ຕົວເລກສູງມັນແຮ່ງແຂງແຮງນະ. ຍົກຕົວຢ່າງກໍລະນີມື້ເຊົ້ານີ້ນະ ມັນແລ່ນຂຶ້ນໄປແລ້ວມັນຫຍໍ້ລົງມາປັບ ດີດເລີຍເນາະ. ຕົວນີ້ເປັນໂຊນແຂງແຮງ ຖ້າມັນຢູ່ລຸ່ມເປັນແນວຮັບເນາະ ຖ້າມັນເສັ້ນຢູ່ເທິງເປັນແນວຕ້ານ ຕົວນີ້ແນວຕ້ານຕໍ່ໄປ 4450 ເນາະ. ຖ້າມັນຢືນນີ້ໄດ້ ຫຍໍ້ລົງມາຫາເສັ້ນນີ້ເນາະ ກໍບາຍໄປ 4450 ເນາະ. ຖ້າຫຼຸດ ຕົວນີ້ມັນບໍ່ແຂງແຮງແລ້ວເນາະ ມັນມີໂອກາດຫຼຸດລົງໄປລຸ່ມ ແລ້ວຫາຈັງຫວະບາຍຂຶ້ນໄປຢູ່ເສັ້ນລາຄາ ດຽວນະ ໂຊນນີ້ກໍສຳຄັນເນາະ ເພາະວ່າມັນມີເສັ້ນຂອງ ມັນມີ S47 28 26 ເນາະ ມັນລວມກັນສາມເສັ້ນນີ້ກໍຄ່ອນຂ້າງແຂງແຮງເນາະ ດ້ານມິດ ອັນນີ້ຫາຈັງຫວະບາຍຂຶ້ນໄປໄດ້ເນາະ. ລະບົບເຮົາມີແຕ່ໃຊ້ງານງ່າຍເນາະ ມີແຕ່ເບິ່ງຕາມເສັ້ນ ເສັ້ນທີ່ມັນມີອໍເດີຄ້າງ ຫຼືວ່າມີ pending order ຕັ້ງໄວ້ຂອງສະຖາບັນ ຫຼື ກອງທຶນເນາະ ເຮົາກໍສາມາດເຂົ້າຕາມໄດ້. ມື້ວານໃຫ້ຊິກໄປຕົວນີ້ເນາະ ມັນເດ້ງຂຶ້ນໄປຕາມເສັ້ນນີ້ ເຫັນວ່າເສັ້ນ S26 ເນາະ ກໍລົງມາ ລົງມາແລ້ວມັນມີເສັ້ນຂອງ S31 ນະ ເສັ້ນນີ້ ເຫັນບໍ່ ລົງມາຕ່ຳປຶບ ຂຶ້ນໄປເລີຍເນາະ. ຄັນໃຜເຂົ້າຕາມແຜນນີ້ກະເທຣດຄ່ອນຂ້າງງ່າຍເນາະ ດຽວລອງເອົາໄປໃຊ້ກັນເນາະ. ອັນນີ້ເບິ່ງແຮງຊື້ແຮງຂາຍຕົວນີ້ ຝັ່ງບາຍ ຝັ່ງເຊວ ຝັ່ງໃດຊະນະ ເຮົາແຄ່ໂຟໂລໄປທາງນັ້ນເນາະ. ຖ້າຄິດຫຍັງບໍ່ອອກ ແຄ່ກົດເຂົ້າມານີ້ນະ ບອດຂອງເຮົາ ນ້ອງຝັນລົມມັນໄດ້ເນາະ ຫຼືວ່າກົດວິເຄາະກໍໄດ້ ວິເຄາະໃຫ້ມັນວິເຄາະໃຫ້. ກົດວິເຄາະຖ້າໜ້ອຍໜຶ່ງ ຕົວນີ້ເນາະ ມັນຈະຄຳນວນວິເຄາະໃຫ້ວ່າມັນຈະເຂົ້າ ໃຫ້ເຂົ້າຈຸດໃດ ອອກຈຸດໃດເນາະ TP SL ຢູ່ບ່ອນໃດ. ແລ້ວມັນຈະມີຕົວອັບໂຫຼດຮູບພາບກໍໄດ້ ແລ້ວກະແຊັດລົມມັນໄດ້ເນາະ ຊ່ອງນີ້ເນາະ. ເຮົາສາມາດລົມຖາມມັນໄດ້ວ່າ ສົມມຸດວ່າລາຄາຈຸດໃດມັນເປັນຕາເຂົ້າ ສົມມຸດຫຼຸດໂຊນນີ້ເປັນແນວໃດ ມັນຈະບອກຕາມລະບົບເລີຍເນາະ. ແຕ່ສຳລັບໂຕຫ້ອງແຊັດນີ້ ມັນຕ້ອງເປັນຟັງຊັນໂປຣເນາະ. ມັນມາລະ ມັນວິເຄາະໃຫ້ລະ. ຕອນນີ້ສະກໍມັນຢູ່ທີ່ 2 ຄະແນນໜຶ່ງເນາະ ໃຫ້ເຂົ້າອໍເດີນະ ມັນບໍ່ຊັດເຈນ ມັນກະໃຫ້ຖ້າກ່ອນເນາະ. ກໍຄື M5 ນີ້ ມັນໃຫ້ເວດ ເພາະວ່າມັນໝັ້ນໃຈ 38% ມັນບໍ່ໃຫ້ເຂົ້າອໍເດີ ເພາະວ່າມັນຢູ່ບ່ອນກາງນະ ມັນບໍ່ມີຈຸດເຂົ້າອໍເດີ ມັນຈະໃຫ້ລໍເນາະ ໃຫ້ລໍຖ້າ ລໍຖ້າກ່ອນເນາະ. ຖ້າມີສັນຍານ ເຮົາລອງກົດເຂົ້າໄປໃໝ່ອີກຈັກໜ່ອຍ ມັນຈະວິເຄາະໃຫ້ນະ ຕາມນີ້. ຕົວນີ້ຈະກົດໃຫ້ມັນວິເຄາະຊື່ໆ. ໂອເຄ ດຽວມີແຜນໃໝ່ລະ ເຮົາຈະອັບເດດໃໝ່. ຂອບໃຈ.